ສະບາຍດີ ມື້ນີ້ເຮົາກໍມາລ້ຽງງົວລ້ຽງຄວາຍເນາະ ເພາະວ່າພໍ່ເຮົາກັບເພິ່ນບໍ່ສຳບາຍ ເຮົາຊິມາລ້ຽງຄວາຍແທນ. ອັນນີ້ເຮົາກໍຊິມາຕັດໄມ້ຕອກ ຈັກຕອກມັດເຂົ້າ ເພາະວ່າເດືອນ 10 ເດືອນ 11 ແລ້ວ ເຂົ້າກໍເລີ່ມອອກ ເຮົາກໍຊິເລີ່ມຫາຕັດໄມ້ຈັກຕອກໄວ້ຖ້າ. ອັນນີ້ກໍຄືໄມ້ຕອກເຮົາເນາະ ທີ່ເຮົາຕັດແລ້ວ ແລ້ວເຮົາກໍຊິເມືອຈັກຢູ່ຖຽງ ຕັດ. ນີ້ນະ ເຮົາຕັດເປັນທ່ອນເປັນທ່ອນແລ້ວ ເຮົາກໍຊິມາເລາະເປີກມັນອອກ ເພາະເຮົາຍັງຊິມາຈັກເປັນຕອກ. ຄັນເຮົາບໍ່ເລາະກາບມັນອອກນີ້ກະ ມັນມັດເຂົ້າບໍ່ໄດ້ ມັນແຂງ. ເຮົາຕ້ອງມາເລາະກາບມັນອອກນີ້ ເຮົາຈັ່ງມາຈັກ. ຜ່າເປັນກີມ. ນີ້ນະ ເຕາະຂອງເຮົາກໍຜ່າເປັນກີມ ກີມເຮົາກໍຊິເອົາມາຈັກ. າເຕາະເຮົາທີ່ຈັກແລ້ວນະ ເຮົາກໍຊິມາຕາກແດດ ຕາກແດດໃຫ້ມັນແຫ້ງ ມັນແຫ້ງແລ້ວເຮົາກໍຊິມັດໄວ້ ເພາະວ່າເດືອນໜ້ານີ້ເຮົາກໍກ່ຽວເຂົ້າ ເຮົາກໍຊິເອົາໄປມັດເຂົ້າ. ນີ້ນະ ເຮົາຕາກແລ້ວ ແລ້ວບັດນີ້ເຮົາກໍຊິໄປເຮັດກິນ ກິນເຂົ້າທ່ຽງ. ເຮົາກໍຊິມາປີ້ງຊີ້ນງົວ ເອົາມາແຕ່ບ້ານ ເພາະວ່າປີ້ງກັບຕຳບັກຫຸ່ງ. ເພາະວ່າເຈົ້າອັນ ມຸກກັບແຕງໂມເພິ່ນບໍ່ໄດ້ມານຳ ມື້ນີ້ເພິ່ນໄປຊົງເຮີຢູ່ບ້ານ ສ່ວນເຮົາກໍມາລ້ຽງຄວາຍຢູ່ໄຮ່. ເຮົາກໍຊິມາເລາະໝາກຫຸ່ງຕຳ. ເຮົາຊິມາຂູດໝາກຫຸ່ງຕຳແບບນີ້ແຫຼະ ຕຳກິນເຂົ້າຕອນທ່ຽງ. ເຮົາຊິມາຕຳແຈ່ວ ຕຳໝາກຫຸ່ງ. ມີມະນາວ. ນີ້ຄືປາແດກ. ນີ້ມາເລີຍ. ເຮົາກໍຊິມາຊອຍຕຳຫຸ່ງ.ນີ້ນະ ອັນກິນຫາກະມີຕຳໝາກຫຸ່ງກັບປີ້ງຊີ້ນງົວ ໝາກກະຖິນກັບຕຳໝາກຫຸ່ງ. ກິນເຂົ້ານຳກັນເດີທຸກຄົນ ຕຳຫຸ່ງປີ້ງຊີ້ນງົວ. ວ່າແຕງໂມກັບໝູ່ເພິ່ນບໍ່ໄດ້ມານຳ ເພິ່ນໄປສົ່ງເຮີຢູ່ບ້ານ ເຮົາກໍມາລ້ຽງຄວາຍຢູ່ໄຮ່ ມາຜູ້ດຽວ ວ່າແຕງໂມກໍໄປສົ່ງເຮີ. ຫຼັງຈາກທີ່ເຮົາກິນເຂົ້າກິນນ້ຳແລ້ວນະ ເຮົາກໍຊິມາເຮັດກະທົງໃຫ້ສາວມົກ. ສາວມົກເພິ່ນຊິລອຍກະທົງມື້ແລງ ມື້ແລງມີງານລອຍກະທົງ. າຊິມາເຮັດກະທົງ ເພື່ອສາວມຸກລອຍມື້ແລງ. ອັນນີ້ຄືໄມ້ ເພາະວ່າເຮົາບໍ່ມີເຂັມໝຸດ ເຮົາຕ້ອງເອົາໄມ້ປັກລົງໄປ. ນີ້ນະ ຫາກໍໄດ້ເຄິ່ງໜຶ່ງ. ເຮັດແລ້ວນະ ກະທົງເຮົາຍັງໝອກທາງມັນ. ເພາະວ່າເຮົາເອົາໄມ້ແທນເປັນເຂັມໝຸດ ເພາະບ້ານເຮົາມັນບໍ່ມີເຂັມໝຸດ ຕ້ອງເອົາໄມ້ແທນ. ງານແລ້ວ ມອບ. ນີ້ແລ້ວຮຽບຮ້ອຍ ກະທົງຈະມົກ ເມື່ອເອົາດອກໄມ້ເຊື້ອແຕ່ເຮືອນ ເພາະມາເໜັບຕາມແຄມມັນ ຢູ່ໄຮ່ບໍ່ມີດອກໄມ້ ໃຫ້ຈະມົກໄປລອຍມື້ແລງ. ພໍມັນຄ່ຳແລ້ວ ເຮົາກໍຊິໄດ້ເກີໄກ່ໄດ້ ໄປຫາຜູ້ງົວຜູ້ຄວາຍ ມື້ ກັບມາໄລ່ຄວາຍ ໄປຜູກຢູ່ແລງ ເພາະວ່າມັນຄ່ຳເລີຍ. ໂອ້ຍ ແລງ ໂອ້ຍ. ໂອ້ ແລງ. ເຮົາກໍຜູກແລ້ວນະ ຄວາຍເຮົາກໍຊິໄດ້ເມືອ ເໜັບດອກໄມ້ໃສ່ກະທົງ ແລ້ວເພິ່ນຍິ້ມໆຢູ່ພື້ນໃນກະທົງ ໄປລອຍມາແລງ. ກະທົງແມ່ເຮັດມາເຮີ້ຍ ກະທົງສາວມຸກເພິ່ນກັນແລ້ວລະ ເພິ່ນໃສ່ດອກໄມ້ແລ້ວ ຍັງແຕ່ທູບກັບທຽນທັນໃສ່ ຊິໄປຊື້ມາໃສ່. ມີບ້ານໄຕ ສາວມຸກເພິ່ນມາລອຍກະທົງ.